ອ້າວ ສະບາຍດີໝູ່ເພື່ອນທຸກຄົນ. ນີ້ກໍຄືຊ່ອງ AKL Gamer ຂອງພວກເຮົາ ເປັນຊ່ອງທີ່ເຮັດກ່ຽວກັບການຫຼິ້ນເກມ ແນະນຳວິທີການຫຼິ້ນເກມຕ່າງໆ. ຖ້າຫາກໝູ່ເພື່ອນຜູ້ໃດຫາກຖືກໃຈ ກໍຢ່າລືມກົດໄລ້ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ແກ່ການເຮັດຄລິບແດ່ເດີ້. ຖ້າຫາກມີຫຍັງສອບຖາມ ໃຫ້ຄອມເມັນໄວ້ທີ່ໃຕ້ຄລິບເນາະ, ເຮົາຈະນຳໄປຕອບເບິດທຸກຄອມເມັນ. ຂອບໃຈຫຼາຍໆສຳລັບການຕິດຕາມ, ໄວ້ເຈີກັນໃໝ່, ບາຍບາຍ. ອ້າວ ສະບາຍດີທຸກຄົນ, ມື້ນີ້ AKL Gamer ຈະມາແນະນຳວິທີການເຮັດອານິເມຊັນພາບເຄື່ອນໄຫວ ກາຕູນເຄື່ອນໄຫວ ຄືແບບຕົ້ນຄລິບທີ່ເຫັນໄປນັ້ນເນາະ ວ່າເຮົາເຮັດແນວໃດແດ່. ເຮົາຈະໃຊ້ຢູ່ສອງແອັບຫຼັກໆເນາະ ໃນການເຮັດອານິເມຊັນ. ໜຶ່ງກໍຈະແມ່ນ Zepeto ເນາະ ເບື້ອງຊ້າຍມື, ສອງກໍຈະແມ່ນ KineMaster. ໂອເຄ ເລີ່ມກັນເລີຍ ເພື່ອປະຢັດເວລາ ໄປ. ເອົາເນາະ ເຂົ້າມາກໍຈະເຈີໜ້າຕາແບບນີ້ເນາະ, ມີແຕ່ສ້າງຕົວລະຄອນ ກົດຕົວນີ້ເລີຍ. ອ້າວ ເລເຕີໄປເລີຍ ຂ້າມກ່ອນ. ເລືອກເພດເນາະ ເອົາເປັນເພດຜູ້ຊາຍເນາະ ຕົວດ້ານເທິງ. ອັນນີ້ແມ່ນຮູບທີ່ເຮົາໄດ້ເອົາຈາກຕົວລະຄອນເນາະ ເອົາຈາກຮູບທີ່ເຮົາເຄີຍມີແລ້ວ. ມັນຈະເປັນໜ້າແນວນີ້ເນາະ, ບາງຄົນກໍແມ່ນໜ້າຕົວເອງ ຖ່າຍຮູບຕົວເອງເລີຍ ມັນກໍຈະງ່າຍ. ອັນນີ້ກໍຈະແມ່ນການຕົບແຕ່ງເນາະ ແຕ່ງໜ້າແຕ່ງຕາ ໃສ່ສີຜົມ ແຕ່ງຄິ້ວແຕ່ງປາກ ວ່າໄປເນາະ. ອ້າວ ລອງໆມາແຕ່ງກັນໄປເລີຍ. ອ້າວ ຕົວນີ້ເລືອກຄິ້ວເນາະ, ເອົາຄິ້ວຍັງເກົ່າໄປກ່ອນ. ຕາ ເອົາຕາຕົວໃດດີ? ເອົາຕົວໃດກໍເອົາໄປກ່ອນຊະ ໃຫ້ມັນໄວໆ. ແລ້ວກໍຄືນີ້ຕິ ໄວ້ກໍໃຫ້ມັນຄືງາມໆແດ່ເນາະ. ນີ້ມັນຄືຄົນຈີນນີ້ເວີຍ. ເອົາຕາຕົວນີ້ ດັງເນາະ, ເອົາດັງຕົວນີ້ກໍເອົາໄປກ່ອນ. ເອົາໂມໆແດ່ ສົບ ເອົາໄປ ເລືອກໄປໂລດເນາະ ເລືອກຕາມສະບາຍ. ໜວດ ໜວດ ສາລີ ອັນນີ້ບໍ່ເອົາ. ໜວດຫຍັງກໍເອົາໄປກ່ອນເນາະ ເພື່ອວ່າປະຢັດເວລາ. ນີ້ ໂອເຄ ພາຍຫຼັງທີ່ເຮົາເລືອກຮຽບຮ້ອຍແລ້ວ ມັນຈະໃຫ້ເຮົາໃສ່ຊື່ເນາະ, ເຮົາກະໃສ່ຊື່ໄປ ເຮົາກະຈະບໍ່ພາດເນາະ ກັບ AKL Gamer ເຮົາໂປຣໂມດຊ່ອງໄປເລີຍເດີ. ຢ່າລືມກົດຕິດຕາມ ກົດໄລ້ໃຫ້ແດ່ເນາະ ຖ້າວ່າຜູ້ໃດຖືກໃຈ. ເອົາ ໃສ່ຊື່ຮຽບຮ້ອຍແລ້ວເນາະ, ເຮົາຈະມາເຂົ້າໜ້າຕາແບບນີ້. ນີ້ເຫັນບໍ່ ຕົວລະຄອນເຮົາທີ່ເຮົາໃສ່. ອັນນີ້ກໍແມ່ນປຸ່ມເສື້ອເນາະ, ເຮົາກໍສາມາດຊື້ໄດ້ເນາະ. ເອົາຫຼຽນຊື້ໄດ້, ຫຼຽນເຮົາກໍໄດ້ຈາກກິດຈະກຳຕ່າງໆ ຫຼິ້ນເກມມານີ້ແຫຼະ ປອກໆແປກໆໄປ ມັນກໍໄດ້ຫຼຽນມາ ກໍໄປຊື້ມາເສື້ອນະ. ເອົາ ບາດນີ້ເຮົາມາເລືອກທ່າທາງກັນກ່ອນເນາະ. ເອົາ ເຂົ້າມາຈຸດນີ້ ແລ້ວມາເລືອກຕົວນີ້ ເຂົ້າມາເລີຍ ເລືອກທ່າທາງໄປເນາະ. ນີ້ ເອົາຕົວນີ້ ແລ້ວກໍກົດຫຍັງກໍເອົານີ້ເນາະ ທ່າທາງແຕ່ລະຢ່າງ. ກົດໄປ ໃສ່ຊື່ ມັນບອກໃຫ້ໃສ່ຊື່ນຳເນາະ ແຕ່ລະທ່າ ກໍໃສ່ໄປກ່ອນໂລດ ໃສ່ເລກ 1 ເລກ 2 ກໍວ່າໄປ. ແລ້ວກໍຕິກຖືກຢູ່ເທິງໄປເນາະ. ທ່າທີສອງກໍເຮັດຄືເກົ່າ. ເລືອກໄວ້ຫຼາຍໆທ່າເນາະ ເພື່ອວ່າມັນເປັນການພັບ ມັນເປັນການເຄື່ອນໄຫວຂອງຕົວກາຕູນເຮົາ. ເອົາ ເລືອກໄປ ໃສ່ຊື່ໄປກ່ອນໂລດ ຕອນນີ້ບໍ່ມີບັນຫາເນາະ. ຫຼາຍຄົນກໍໜ້າຈະເຂົ້າໃຈເນາະ ເຮັດໄດ້ດີຢູ່. ຕົວນີ້ເລືອກໄປ ເອົາຈັກສີ່ຫ້າທ່າເນາະ ເທັດໆໃຫ້ເບິ່ງກ່ອນ. ແຕ່ລະຄົນກໍລອງໄປເລືອກຕາມສະໄຕທີ່ຕົວເອງມັກເລີຍເນາະ, ມັກແບບໃດກໍເລືອກເອົາແບບນັ້ນ. ຢາກເຮັດຄລິບກ່ຽວກັບອີ່ຫຍັງກໍລອງໆໄປເບິ່ງເອົາເນາະ. ອັນນີ້ເຮົາກໍມາເລືອກໃຫ້ເບິ່ງຊື່ໆ, ມັນຈະມີຫຼາຍທ່າກວ່ານີ້ເນາະ, ສາມາດຫຼິ້ນເກມເອົາໄດ້ສະບາຍ. ເອົາເນາະ ເຮົາກໍເລືອກໄປແລ້ວ. ເອົາເລືອກທ່າທີຫ້າ ທ່າສຸດທ້າຍເນາະ. ນີ້ເລືອກໄປກ່ອນ. ພາຍຫຼັງທີ່ເຮົາເລືອກໄດ້ຮຽບຮ້ອຍແລ້ວ ຕອນນີ້ ໂອເຄ ກັບມາປຸ່ມໂຮມເຮົາຄືນເນາະ, ປຸ່ມໂຮມຢູ່ບ່ອນນີ້. ດຽວເຮົາມາຈ້ຳເບິ່ງເນາະວ່າມີທ່າຫຍັງແດ່, ຈ້ຳໃສ່ໂຕມັນເລີຍເນາະ, ຈ້ຳໃສ່ໂຕມັນເລີຍ. ນີ້ເຫັນບໍ່ ແຕ່ລະທ່າ ມັນກໍຊິມີປະມານນີ້ ແລ້ວເຮົາກໍພາກໄປນຳ ພາກໄປກັບແບບນີ້ ອຸ້ຍ ອຸ້ຍ ອີ່ຫຍັງກໍວ່າໄປເນາະ. ແລ້ວເຮົາມາເລືອກແບັກກຣາວເນາະ ບາດນີ້ ແບັກກຣາວເຮົາຈະເລືອກເປັນສີຂຽວ ຈ້ຳໃສ່ບ່ອນນີ້ເນາະ. ແລ້ວກະເລື່ອນໆໆໆ ເອົາຈົນເຫັນສີຂຽວ ສີຂຽວມັນຟຣີເນາະ ສີຂຽວຕົວນີ້ ສີຂຽວຟຣີ ບໍ່ໄດ້ເສຍເງິນ. ສີຂຽວຕົວນີ້ເນາະ ໂອເຄ ແລ້ວກະດ້ານລຸ່ມຄືກັນເນາະ ເລືອກເປັນສີຂຽວຄືກັນ ເພື່ອໃນການເຮົາຕັດພາບສາກຫຼັງອອກໄດ້ງ່າຍຂຶ້ນນະ. ເອົາເນາະ ເລື່ອນໆໆຫາໄປ ອັນນີ້ສີຂຽວເຫັນແລ້ວ ໂອເຄ. ແຕ່ ຖືວ່າໄດ້ສີຂຽວຮຽບຮ້ອຍແລ້ວເນາະ. ເຮົາຈະມາເຂົ້າບ່ອນກ້ອງ ບາດນີ້ເຮົາຈະບັນທຶກວິດີໂອ ເຮັດລະເຮັດທ່າທາງໃສ່ກັບມັນເນາະ. ເຂົ້າຮູບບ່ອນກ້ອງນີ້ເລີຍ ແລ້ວກະເອົາເປັນພາບແບັກກຣາວສີຂຽວ ກົດຕົວນີ້ເນາະ. ໂອເຄ ແລ້ວເຮົາເລີ່ມບັນທຶກວິດີໂອ ກໍຄືກົດເຂົ້າບ່ອນວິດີໂອ ກົດບັນທຶກ ແລ້ວກະກົດທ່າທາງຈ້ຳໃສ່ໂຕມັນ ນີ້ ຈ້ຳໃສ່ໂຕມັນເລີຍ ປຶບ ປຶບ ໄປເລີຍເນາະ. ຕ້ອງຈ້ຳໃສ່ໂຕເນາະ ຖ້າບໍ່ຈ້ຳມັນຈະບໍ່ເຄື່ອນໄຫວໃຫ້ເຮົາ. ໂອເຄເນາະ ນີ້ຈ້ຳຮຽບຮ້ອຍເບິດແລ້ວ ເຮົາກໍກົດຢຸດເນາະ ເພື່ອບັນທຶກ. ໂອເຄ ເຮົາກໍເຊບເລີຍ. ມາ ໂອເຄ ນີ້ທ່າທາງ ແຕ່ລະທ່າທາງ. ພາຍຫຼັງທີ່ເຮົາເຊບຮຽບຮ້ອຍແລ້ວ ເຮັດວິດີໂອຮຽບຮ້ອຍແລ້ວ ເຮົາໄປເຂົ້າອີກໂປຣແກຣມໜຶ່ງທີ່ເຮົາກຽມໄວ້ເນາະ ກໍຄືຄາຍມາສເຕີ ກໍເຂົ້າຕົວນີ້ເນາະ ເພື່ອຈະຕັດແຕ່ງວິດີໂອ. ເຂົ້າມາແລ້ວຈະໄດ້ໜ້າຕາແບບນີ້ ກົດເລກບວກເຂົ້າໄປເລີຍ ກົດ 16 ຕໍ່ 9 ເນາະ ມັນເປັນຂະໜາດຂອງວິດີໂອໃນຢູທູບເນາະ. ເອົາ ແລ້ວມາເລືອກແບັກກຣາວກັນກ່ອນເນາະ ກົດຕົວນັ້ນເນາະ ເອົາສີຫຍັງກໍໄດ້ ຕົວນີ້ເນາະ ສາມາດເລືອກໄດ້ຕາມສະບາຍ ບໍ່ມີບັນຫາ. ເອົາ ເລືອກແລ້ວກໍເລື່ອນໆໄປ. ໂອເຄ ເລື່ອນໄປກ່ອນ ສ່ຳໃດສ່ຳໜຶ່ງເນາະ ຍັງບໍ່ທັນຈົບຂັ້ນຕອນເທື່ອ. ແລ້ວກໍເຮົາກໍມາເອົາເລເຢີຕົວນີ້ເນາະ ເອົາເລເຢີຕົວນີ້ ເຮົາມາເອົາຮູບທີ່ເຮົາຕ້ອງການເຮັດເປັນແບັກກຣາວແທ້ໆເນາະ. ເຮົາຈະຮູບໃດ ເລືອກເອົາຕາມສະບາຍເນາະ ແຕ່ຂອງຂ້າພະເຈົ້າຈະເອົາຮູບຕົວນີ້ເນາະ ເອົາຮູບນີ້ ເອົາຮູບແບັກກຣາວຕົວນີ້ ເອົາມາແລ້ວກໍມາເຮັດໃຫ້ມັນເຕັມຈໍ ນີ້. ໂອເຄ ເລື່ອນໆ ປັບຕາມຄວາມພໍໃຈເລີຍ. ໂອເຄ ໄດ້ພາບມາຮຽບຮ້ອຍແລ້ວ ແລ້ວເຮົາໄປເອົາວິດີໂອ ເຮົາໄປເອົາຄລິບທີ່ເຮົາເຮັດກີ້ນີ້ມາເນາະ ໂຕກາຕູນຫັ້ນນະ ມາກົດເລເຢີ ແລ້ວກໍກົດມີເດຍເຂົ້າໄປເລີຍເນາະ. ຫານີ້ ເຊເປໂຕເນາະ ມັນຈະຢູ່ໂຟນເດີເຊເປໂຕ ເອົາມາເລີຍຕົວນີ້ ເອົາມາຮຽບຮ້ອຍ ມັນຈະເປັນແບບນີ້ເນາະ ພື້ນຫຼັງຈະເປັນສີຂຽວຢູ່. ເອົາເນາະ ດຽວລອງກົດເພລເບິ່ງເດີ ລອງກົດເພລເບິ່ງ ລອງຫຼິ້ນເບິ່ງ ມັນຈະເປັນແບບນີ້ເນາະ. ນີ້ເຫັນບໍ່ ມັນກໍຈະບໍ່ງາມແມ່ນເນາະ. ເຮົາຈະເອົາພື້ນສີຂຽວນັ້ນອອກໄປ. ເອົາເນາະ ເຮົາມາຈ້ຳໃສ່ຮູບກັນເລີຍ ແລ້ວກໍເລື່ອນຫາເອົາຕົວນີ້ເນາະ. ໂອເຄ ແລ້ວກໍຕິກຕົວນີ້ ມາເອົາເປັນສີຂຽວເນາະ ມາເລືອກຕົວນີ້ເປັນສີຂຽວ ສຳຄັນເດີ ຕ້ອງເປັນສີຂຽວແບບນີ້. ນີ້ ດຽວນີ້ຮູບເຮົາບໍ່ເຫັນແລ້ວ ດຽວເຮົາເລື່ອນໆຫາ ເລື່ອນຫາ ເລື່ອນໆເອົາ ສຳລັບຈົນມັນເຫັນຕົວລະຄອນເຮົາເດັດເນາະ. ນະ ນີ້ເນາະ ໂອເຄເນາະ ປະມານນີ້ເນາະ ປະມານນີ້ ໄດ້ເນາະ ຈື່ຄ່າມັນໄວ້ 21 ຕໍ່ 69 ເນາະ. ພາຍຫຼັງທີ່ເຮົາໄດ້ຮຽບຮ້ອຍແລ້ວ ເຮົາກໍມາຂະຫຍັບຮູບແບັກກຣາວເຮົາຈົນມັນເຕັມກັບວິດີໂອເນາະ. ໂອເຄ ໄດ້ຮຽບຮ້ອຍແລ້ວ ລອງໄປຫຼິ້ນເບິ່ງເນາະ. ນີ້ມັນກໍຈະເປັນແບບນີ້ເນາະ ທ່າທາງມັນກໍຈະມາແຫຼະ ຮູບກໍມີແຫຼະຂ້າງຫຼັງ ຂາດແຕ່ສຽງເນາະ ຂາດແຕ່ສຽງ. ຜູ້ໃດຢາກພາກໃສ່ແບບນີ້ກໍຕ້ອງພາກໄປເລີຍເນາະ. ເຮັດພາກຕາມທ່າທາງຂອງມັນຫັ້ນແຫຼະ ແລ້ວແຕ່ ກົດພາກກໍບໍ່ໄດ້ຍາກເນາະ ກໍກົດເຂົ້າບ່ອນໄວນີ້ແຫຼະເນາະ. ສາມາດເລື່ອນໄປມາໄດ້ເນາະ ເອົາຕາມທີ່ເຮົາຕ້ອງການ. ນີ້ ເລື່ອນມາຢູ່ຈຸດນີ້ແລ້ວ ຂະຫຍາຍໃຫ້ມັນໃຫຍ່ໆກໍໄດ້ ແລ້ວແຕ່ຄວາມພໍໃຈຂອງແຕ່ລະຄົນເລີຍ. ນີ້ ເຮົາສາມາດພາກໄປໄດ້ ນີ້ຄືເວົ້າເມື່ອກີ້ນີ້ເນາະ. ກົດເຂົ້າຕົວ voice ນີ້ມັນກໍເປັນການພາກສຽງໄປພ້ອມກັບວິດີໂອທີ່ເຮົາຫຼິ້ນເລີຍ ມັນກໍຈະບັນທຶກໄປພ້ອມໆດຽວກັນເນາະ. ນີ້ທ່າທາງ ແຕ່ລະທ່າທາງເຮົາກໍວ່າໄປ. ພາຍຫຼັງທີ່ເຮົາມີສຽງແລ້ວ ມີຮູບພາບ ມີທຸກຢ່າງຮຽບຮ້ອຍແລ້ວ ເຮົາກໍມາກົດ export ເລີຍເນາະ. Export ກໍຄືການເຊບວິດີໂອ. ໂອເຄ ໄປເບິ່ງວິດີໂອກັນເລີຍ. ເຫັນບໍ່? ພາຍຫຼັງທີ່ເຮົາເຮັດຮຽບຮ້ອຍແລ້ວ ມັນກໍຈະເປັນແບບໜ້າຕາແບບນີ້ຂຶ້ນມາ. ກໍພາກໄປເອົາເນາະ. ເອົາເນາະ ຄລິບການສອນກໍຈະມີພຽງເທົ່ານີ້ເນາະ. ຖ້າຜູ້ໃດຖືກໃຈກໍຝາກກົດໄລ້ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ແກ່ການເຮັດຄລິບນີ້ເດີ. ໂອເຄ ເຈີກັນໃນຄລິບໜ້າເນາະ. ບາຍບາຍ.